ຂ້ານ້ອຍຂໍນອບນ້ອມຄຸນພະພຸດ, ຄຸນພະທຳ, ຄຸນພະສົງ ອັນເປັນທີ່ເພິ່ງຂອງຊາວພຸດຂອງພວກເຮົາທັງຫຼາຍ. ມື້ນີ້ຂ້ານ້ອຍມີສັດທາມາຖວາຍພະສູດ ເຊິ່ງເປັນຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ. ໂດຍ ສາທຸ. ບຸກຄົນບໍ່ຄວນຕາມຄິດເຖິງສິ່ງທີ່ລ່ວງລັບໄປແລ້ວດ້ວຍອາໄລ ແລະ ບໍ່ຄວນພະວົງເຖິງສິ່ງທີ່ຍັງບໍ່ມາເຖິງ. ສິ່ງທີ່ເປັນອະດີດກໍຈາກໄປແລ້ວ, ສິ່ງທີ່ເປັນອະນາຄົດກໍຍັງບໍ່ມາ. ຜູ້ໃດເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນໆຢ່າງແຈ່ມແຈ້ງ, ບໍ່ງ່ອນແງ່ນຄອນແຄນ, ເຂົາຄວນພອກພູນ ເພີ່ມພູນອາການເຊັ່ນນັ້ນໄວ້. ຄວາມພຽນເປັນກິດທີ່ຕ້ອງທຳໃນວັນນີ້. ໃຜຈະຮູ້ຄວາມຕາຍໃນມື້ໜ້າ? ເພາະການຜັດຜ່ອນຕໍ່ມະຈຸລາດ ເຊິ່ງມີເສນາມາກ ຍ່ອມບໍ່ມີສຳລັບເຮົາ. ມຸນີຜູ້ສະຫງົບຍ່ອມກ່າວເອີ້ນຜູ້ມີຄວາມພຽນຢູ່ເຊັ່ນນັ້ນ, ບໍ່ກຽດຄ້ານທັງກາງເວັນ ແລະ ກາງຄືນວ່າ, ຜູ້ເປັນຢູ່ເຖິງແມ່ນພຽງລາຕີດຽວກໍໜ້າຊົມເຊີຍ. ດັ່ງນີ້. ສາທຸ.